ອອກມາລະ. ເອົ້າ ແລ້ວລະ? ແລ້ວລະ. ໄວແທ້. ໄວ ເຂົາເຈາະ. ເອົ້າ ອັນເຈາະແລ້ວລະວະນີ້? ໂອ້ ໄວເນາະ. ເບິ່ງ ຄືວ່າມີອັນອີ່ຫຍັງ ຄຸນຄ່າ ຄຸນຄ່າ ເບິ່ງ ຢາຕິ ບໍ່ ຂົນ ຄິດວ່າເຈັບແຮງວະ? ເຈັບແຮງ ເຈັບຮອດພີ້. ບໍ່ໄດ້ກວດອີ່ຫຍັງວະ? ເຮົາບໍ່ໄດ້ບອກລາວກວດອີ່ຫຍັງວະ? ບໍ່ໄດ້ກວດຫຍັງ ໝໍເຫັນແລ້ວ ອັນນີ້ຍັງບໍ່ໄດ້ເປັນຫຍັງ ມັນມີກ້ອນເນື້ອຂາວ ດີ ກ້ອນເນື້ອຂາວເຮັດໃຫ້ຕີບ ແລ້ວເຮົາໄປກວມມັນ ມັນຄືເດ ເອົາກ້ອນເນື້ອອອກແລ້ວ. ກ້ອນເນື້ອອີ່ຫຍັງນະ? ກ້ອນເນື້ອຄືເຊື້ອລານະ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ໂອ້ ມື້ນີ້ອັນ ຕື່ນເຊົ້າໆເລີຍ ຕອນນີ້ເປັນເວລາ 6 ໂມງປາຍ 7 ໂມງຍັງ ອັນ ພາ ເອົາໄປໃສລະ ພາທັນວາມາກວດ ມາໂຮງໝໍເນາະ ເພາະວ່າໝູ່ທີ່ພາມາ ມື້ໜຶ່ງໝູ່ພັດວ່າ ອັນ ຄາວຽກ ຕິດພາລະກິດ ກໍເລີຍວ່າ ອັນ ໂທໃຫ້ຕິກພາມາແຕ່ເຊົ້າເລີຍ ກຳລັງນອນ ຍັງບໍ່ຕື່ນ. ໝໍນັດຈັກໂມງ? 8 ໂມງ. ຕອນນີ້ 7 ໂມງ 7 ໂມງຍ່າງລະ ໝໍນັດ 8 ໂມງ ໃຫ້ມາກວດເນາະ ເພາະວ່າເພິ່ນໄດ້ຕິດຕໍ່ກັບໝໍໄວ້ແລ້ວນະ ເພາະວ່າເຄີຍເປັນແລ້ວແມ່ນບໍ່? ເຄີຍເປັນຈັກເທື່ອລະ? ສອງເທື່ອ. ໂອ້ ເວົ້າລະຍ່າງ ເຈັບແຮງນະ ມັນເຈັບຫູແຮງ ບໍ່ມີອັນສະມາທິຂັບລົດຫັ້ນນະ ກໍເລີຍວ່າອັນໃຫ້ອັນໂທຫາຕິກພາມາຂັບລົດໃຫ້ເພິ່ນ ຫາກໍມາຮອດໂຮງໝໍ. ໂອ້ ຂຶ້ນອັນນີ້ກໍເມື່ອຍເຕີບ. ອັນນີ້ແມ່ນໂຮງໝໍ 103 ເນາະ ໂຮງໝໍອັນ ໂຮງໝໍທະຫານນະ ເປັນໂຮງໝໍໃຫຍ່ນີ້ແຫຼະ ສ່ວນຫຼາຍເຂົາເຈົ້າກໍມັກມາອັນ ມາກວດຢູ່ໂຮງໝໍນີ້ຫຼາຍກວ່າເນາະ ເພາະວ່າມັນສະດວກສະບາຍຫຼາຍຢ່າງນະ. ອັນນັ້ນຍ່າງໄປພຸ້ນລະ ເວົ້າດັງເນາະ. ເຂົ້າມາໃນໂຮງໝໍແລ້ວທຸກຄົນ. ບໍ່ທ່າເລີຍ ຍ່າງໄປຄົນດຽວວັບໆ. ເອົ້າ ບໍ່ຂຶ້ນລິບເອົາຫວາ? ເຂົາບອກຊັ້ນເທິງນີ້ຫວາ? ໂອ້ ຍ່າງເອົາ ຢ້ານຕິ. ເພາະວ່າຢູ່ຊັ້ນເທິງເນາະ ເຂົາເອີ້ນວ່າຊັ້ນຫຍັງ? ຊັ້ນສາມ. ຊັ້ນ ເດ ພໍດີ ຊັ້ນສາມ. ອັນຊັ້ນທີ່ເຮົາຍ່າງຂຶ້ນມາແມ່ນຊັ້ນສອງ ກໍເລີຍວ່າບໍ່ຂີ່ລິບ ຍ່າງຂຶ້ນມາເລີຍ. ໂອ້ຍ ເມື່ອຍເຕີບເດ້ນີ້. ມື້ນີ້ເປັນວັນອາທິດເນາະ ເພາະວ່າຄົນຈະບໍ່ຫຼາຍປານໃດ. ເຮົາຈະມາພະແນກອັນຫູ ດັງ ຄໍ ເພາະວ່າອັນ ກ່ຽວກັບຫູເດ້ເນາະ. ອັນນີ້ກໍໄດ້. ໄດ້ທ່າຫວາ? ໄດ້ທ່າຫວາ? ລາວກິນເຂົ້າຢູ່. ກິນເຂົ້າ. ກິນເຂົ້າຢູ່. ອາການເປັນແນວໃດລະ? ຫູອື້ ບໍ່ໄດ້ຍິນຫຍັງເລີຍ. ຫູອື້. ຍັງເຈັບຢູ່ຫວາ? ເຈັບ ເຈັບບາງບ້າງ. ເຈັບຈັກມື້ລະ? ໂອ້ ເປັນທິດລະ. ເປັນທິດລະ. ໂອ້ ອົດໄດ້ເສີຍເນາະ. ວຽກບໍ່ໄດ້ພັກ ວຽກຍັງໄດ້ມາ ຢູ່ໄກ. ເອົາ ອັນມານີ້ ອັນນີ້ແນວໃດຊັ້ນ? ຂີ່ລົດໄຟມາ. ຖ້າແບບລາພັກຫວາ ຫຼືວ່າ? ບໍ່ ພັກວຽກ. ຫຼືວ່າແນວໃດ? ພັກວຽກປົກກະຕິສາມມື້. ພັກວຽກສາມມື້ລະມາໃຊ່ປະ? ອໍ ພໍດີມື້ອື່ນເມືອເນາະ. ບໍ່ໄດ້ລາ. ໝໍວ່າແນວໃດ? ໝໍກິນເຂົ້າຢູ່. ອັນມາກວດຊຸດແລ້ວຫັ້ນນະ ແລ້ວມີເຊື້ອເຈາະອອກ ເປັນເລື່ອງນີ້ ເລື່ອງນີ້ດີລະ ມັນເປັນເລື່ອງນີ້ ບັດນີ້ມັນເປັນຝັ່ງນີ້ ຫຼືເປັນຫູໜວກຊັ້ນຫວາ? ເອີ ຫູໜວກ. ກຳປັ້ນຟາດ. ໂອ້ຍ ບໍ່ຢ້ານເປັນຫູໜວກຫວາ? ຢ້ານແຫຼະເນາະ ຄັນບໍ່ຢ້ານຊິມາຫາເມຍ. ເປັນຫຼາຍເທື່ອນີ້ຢ້ານໜວກແທ້ເດ້. ໂອ້ ເມຍກໍບໍ່ໄດ້ ຫູໜວກກ່ອນລະ. ປານໃດຊິເອົາ? ຮະ? ຫາເຂົາບໍ່ ເຂົາບໍ່. ເວົ້າດັງບໍ່ໄດ້ເນາະ. ຫາເຂົາບໍ່ຂໍ. ຄືຊິບໍ່ໄດ້ລະລະຊັ້ນນະ. ໄດ້ກໍບໍ່ເອົາເນາະ. ເອົ້າ ເປັນເພື່ອນສາວອັນນີ້ ຄືຖ້າເຂົາມາຂໍ. ແມ່ນເນາະ. ເກືອບ ຖ້າເຂົາມາຂໍ. ເອົ້າ ມີແຟນເປັນຜູ້ຊາຍຫວາ? ມີແຟນເປັນຜູ້ຊາຍ ເວົ້າຫຍອກທຸກຄົນເດີ. ແມ່ນບໍ່? ເອົ້າ ເຂົາເຈົ້າຈຶ່ງມາຂໍເດ້. ເວົ້າຫຍອກຊື່. ນັ່ງຖ້າໝໍ. ຕອນນີ້ທັນວາກໍໄດ້ເຂົ້າໄປຫ້ອງກວດແລ້ວທຸກຄົນ. ຖ້າອັນຟັງວ່າໝໍກວດວ່າຈະເປັນແນວໃດເນາະ, ເປັນແບບເກົ່າບໍ່ ຫຼືວ່າແນວໃດ ຫຼືວ່າເປັນແບບອື່ນ. ເພາະວ່າອັນໄດ້ຍິນເວົ້າວ່າເປັນມານີ້ສາມເທື່ອແລ້ວກໍ ແບບວ່າປົວຢູ່ໃສກໍບໍ່ດີນະ, ຕ້ອງໄດ້ມາປົວຢູ່ໂຮງໝໍນີ້ ໂຮງໝໍສາມນີ້ນະ. ເຮົາຕ້ອງເປັນໝໍຜູ້ເກົ່າອີກເດ້. ແຕ່ວ່າອັນດີແລ້ວເນາະ ໄດ້ເຈາະ ເຂົາເຈົ້າກໍເອີ້ນວ່າຜ່າຕັດບໍ ຜ່າຕັດເຈາະຫັ້ນນະ ເປັນເບື້ອງຊ້າຍທຳອິດເນາະ ເພິ່ນເວົ້າໃຫ້ຟັງນະ. ແລ້ວອັນດີແລ້ວ ຕໍ່ມາ 2-3 ເດືອນແລ້ວເປັນອີກເນາະ ແລ້ວມາໄປປົວຢູ່ຫຼວງພະບາງເນາະ ບ່ອນໃກ້ອັນ ໃກ້ເພິ່ນຢູ່ຫັ້ນແຫຼະ ໃກ້ບ່ອນເຮັດວຽກຫັ້ນ ກະບໍ່ດີ ເຂົາເຈົ້າເອົາອັນຢາໃຫ້ກິນ ແລ້ວກະເອົາຢາຢອດຫູຫັ້ນນະ ໃຫ້ຢອດລະແຮງໆກວ່າເກົ່າ ລະຕ້ອງ ລະມາໂຮງໝໍນີ້ ເອົາມາເຈາະເນາະ ມາເຈາະເອົາຜ່າຕັດອັນນັ້ນ ລະກະດີ ດີແລ້ວອີກ 2-3 ເດືອນມາເປັນອີກລະ ກະຄືເທື່ອນີ້ເນາະ ເທື່ອທີສາມ ເປັນແບບເກົ່າອີກຫັ້ນນະ. ບໍ່ຮູ້ວ່າເປັນຫຍັງແທ້ເນາະ ເຮົາຖາມໝໍເພິ່ນກໍວ່າໃຫ້ໝັ່ນອະນາໄມຫັ້ນນະ ໃຫ້ໝັ່ນມາອະນາໄມຢູ່ໂຮງໝໍວ່າຊັ້ນ. ແຕ່ວ່າຊິມາອະນາໄມຕະຫຼອດກໍບໍ່ໄດ້ນະຢູ່ໂຮງໝໍ ເພາະວ່າຄັນວ່າຢູ່ຫຼວງພະບາງນີ້ເນາະ ຊິທ່ຽວມານີ້ອັນຕະຫຼອດກໍບໍ່ໄດ້ນະ ເພາະວ່າຢູ່ໄກ. ຖ້າຊິໄປອະນາໄມຢູ່ໂຮງໝໍຫຼວງພະບາງ ແຕ່ແບບເຂົາເຈົ້າບໍ່ຮູ້ຕົວນະ ແບບຈັ່ງໃດວະ ບໍ່ຮູ້ສາເຫດຂອງ ແນວທີ່ວ່າຈັ່ງໃດເນາະ ຂອງອາການຂອງທັນວາຫັ້ນນະ ຕ້ອງເປັນໝໍຜູ້ນີ້ໄດ໋ລະ ປົວຫັ້ນນະ ລະຕ້ອງເປັນໝໍຢູ່ອັນ 103 ນີ້ນະ. ຄັນບ່ອນອື່ນເພິ່ນກະບໍ່ດີ ເຂົາເຈົ້າວາງຢາໃຫ້ກະບໍ່ດີນະ ກະບໍ່ຮູ້ຄືກັນ. ດຽວຖ້າເບິ່ງເພິ່ນອອກມາຊິວ່າແນວໃດເນາະ. ຄັນວ່າບໍ່ດີແທ້ກະຄືຊິໄດ້ໄປປົວຢູ່ໄທພຸ້ນບໍເນາະ ເພາະວ່າມັນບໍ່ດີຈັກເທື່ອເດ້ ໜ້າຈະມີເຊື້ອມີຫຍັງ. ລອງຖ້າເບິ່ງ ຖ້າເບິ່ງຜົນກວດອີກ. ອອກມາລະ ເອົ້າ ແລ້ວລະ ແລ້ວລະ ໄວແທ້ ໄວ ເຂົາເຈາະ. ເອົ້າ ອັນເຈາະແລ້ວລະວະນີ້. ໂອ້ ໄວເນາະ ເບິ່ງ ຄືວ່າມີອັນອີ່ຫຍັງ ເພິ່ນຄາໄປຢາເດ້ ບໍ່ ຂົນ ຄິດວ່າ ເຈັບແຮງຫວາ? ເຈັບແຮງ ເຈັບຮອດພີ້. ບໍ່ໄດ້ກວດອີ່ຫຍັງຫວາ? ເຮົາບໍ່ໄດ້ບອກລາວກວດອີ່ຫຍັງຫວາ? ບໍ່ໄດ້ກວດຫຍັງ ໝໍເຫັນແລ້ວ ອັນນີ້ຍັງບໍ່ໄດ້ເປັນຫຍັງ ມັນມີກ້ອນເນື້ອຂາວ ເດ້ ກ້ອນເນື້ອຂາວເຮັດໃຫ້ຕີບ ແລ້ວເຮົາໄປກວມມັນຄືເດ້ ເອົາກ້ອນເນື້ອອອກແລ້ວ. ກ້ອນເນື້ອອີ່ຫຍັງ? ກ້ອນເນື້ອຄືເຊື້ອລານະ ເຊື້ອລາ ແບບເຮົານອນເບື້ອງດຽວນະ ນອນ ເອົານອນຫູຕຽງນະ ເຫັນບໍ່ ນອນແລ້ວມັນຫູຊຸ່ມໆນະ ເປັນນ້ຳເກາະຂຶ້ນນະ. ບໍ່ໄດ້ພັນຫູຫວາ? ກະພັນ. ນີ້ ໝໍເຂົາວ່າເຖິງຊິພັນກະຢ່າ ຄັນມັນເຄີຍມີເຊື້ອເຄີຍເປັນ ມັນກະເປັນ ແມ່ນ ມັນຢາກເປັນມັນກະເປັນ. ບໍ່ໃຫ້ເພິ່ນເອົາເຊື້ອໄປກວດເບິ່ງ ໄປວິເຄາະເບິ່ງ. ອັນນີ້ກວດບໍ່ໄດ້ ມີແຕ່ວ່າ ຖາມລາວລະ ຖາມລາວ ມີແຕ່ຮັກສາ ເພາະວ່າອັນຮູ້ສຶກວ່າຄັນໆນະ ເຂົ້າມາໂຮງໝໍມາອະນາໄມມັນກະບໍ່ເປັນຫຍັງ ອັນນີ້ເຮົາຢູ່ໄກ ເຮົາຢູ່ໄກລະປະມັນ ມັນກະເປັນເດ້. ຄັນເຮົາມີເຊື້ອແລ້ວ ອ້າວ ຊັ້ນສະແດງວ່າມັນຕ້ອງໄດ້ເປັນຕະຫຼອດຫວາ? ກະບໍ່ເຊີງວ່າເປັນຕະຫຼອດ ຄວາມໝາຍວ່າເທົ່າ ເປັນມານີ້ຊະ ຄວາມໝາຍວ່າອັນທີ່ວ່າເປັນຕະຫຼອດ ຍ້ອນວ່າເຮົາປະໄວ້ດົນ ແຕ່ວ່າເຮົາຮູ້ສຶກມີອາການແລ້ວມາໂຮງໝໍ ແລ້ວເຂົາກໍມາອະນາໄມມາລ້າງ ມັນກໍບໍ່ເປັນ. ເອົ້າ ກ່ອນມັນຊິເປັນ ມັນຮູ້ສຶກຈັ່ງໃດ? ມັນຊິເປັນແບບວ່າ ກໍຮູ້ສຶກຄັນ ຄັນ ຄິດວ່າຄັນ ແລ້ວກໍມັນຫຼາຍອັນ ນ້ຳເຂົ້າຫູ ອາບນ້ຳເລີຍ. ບໍ່ແມ່ນຟຶດໆເລີຍຫວາ? ອາບນ້ຳ ເຈັບແຮງເລີຍ. ໂອ້ ເກີນ ຕັ້ງຈົນຊິປີ້ນ ໄປ. ຕອນນີ້ກະ ໂອ້ ຄິດວ່າຊິງາບໃສ່ເລີຍ. ຕອນນີ້ກະ ທັນວາກະເຈາະຫູມາຮຽບຮ້ອຍແລ້ວເນາະ ບັງແກ້ມເລີຍ. ເວົ້າຫຼາຍບໍ່ໄດ້ຕິບັດນີ້. ເຈັບຮອດຄໍພຸ້ນນະ. ເຈັບໂພດ ດູດເຂົ້າມາເຈາະຄໍ. ຕາຍອີ່ຕົນເດ້. ຂະໜາດເປົ່າຫູໃຫ້ເຂົາຍັງຮູ້ສຶກນະ. ເວົ້າຈັ່ງຊີ້ກໍເຈັບຫວາ? ເຈັບເລີຍ. ບໍ່ຕ້ອງເວົ້າຊັ້ນນະ. ຄືຄົນຕົບຫູ. ຄືຄົນຕົບຫູ ກຳປັ້ນຟາດ. ເອົ້າ ລາວເຈາະຈັ່ງໃດ? ລາວເຈາະຈັ່ງໃດ? ເຈາະອັນນີ້ ເຂົາເອົາອັນເປັນຫຼອດນ້ອຍໆ ຊຸກໃສ່ຫູ ເອົາຄວາມຮ້ອນເຂົ້າໄປເຈາະ. ເຮີ້ຍ ຄືຊິຈິ້ວເລີຍແຫຼະເນາະ. ຍ່າງລົງອີກບາດນີ້ ແປັບດຽວເນາະ ດີແຕ່ບໍ່ດົນ. ນີ້ບໍ່ກ່ຽວ. ອ້າວ ລາວບໍ່ໄດ້ຈັດຢາໃຫ້ຫວາ? ບໍ່ ມາ ລາວວ່າບໍ່ໄດ້ກ່ຽວກັບ ເອົາມາໄດ້ຫຍັງ ກ້ອນເນື້ອຄາຢູ່ຫູ ຊິກິນຢາເປັນຮ້ອຍເມັດກໍບໍ່ອອກ. ນັ້ນນະ. ເອົາລະຊັ້ນ ອັນຕອນທີ່ເຈັບຫັ້ນກິນຫັ້ນເດຊັ້ນ? ຕອນເຈັບນີ້ຄື ບໍ່ໄດ້ບອກລາວຫວາ? ບໍ່ ບໍ່ໄດ້ເປັນຫຍັງ ເຂົ້າມາແລ້ວເອົາອັນນີ້ອອກ ແລ້ວກໍມັນກໍດີໄປ. ຄວາມໝາຍທີ່ມັນຄືເຈັບຍ້ອນວ່າມັນບໍ່ອອກ ຂາຍໃຫ້ເຮົາໄປກວມພັນໆ ເຈັບນະ. ແຕ່ລະເທື່ອອັນເຈາະຈັ່ງຊີ້ແລ້ວມັນດີແມ່ນບໍ່? ໂອ້ ເລີຍຖືກເຈາະຫູຕະຫຼອດ ຊິບໍ່ເປັນຫູໜວກບໍ່? ບໍ່ມີລົດອັນຮັບສົ່ງຄົນເຈັບ ເພາະວ່າອັນນີ້ມັນສູງເລີຍເນາະ ໝ່ອງລົງອັນນີ້ມັນສູງ. ທ່ຽວມາແຕ່ໂຮງໝໍນະ ໄດ້ຍິນຂ່າວຊຸດນັ້ນກະວ່າມາໂຮງໝໍ. ໝໍປະຈຳ ໝໍກໍບໍ່ໄດ້ກິນເພິ່ນ ແຕ່ວ່າເຮົາມາ ຕ້ອງເປັນໝໍຜູ້ນີ້ແມ່ນບໍ່ ຈຶ່ງປົວດີນີ້? ອື່ນນີ້ເຂົາວ່າບໍ່ເຂົ້າໃຈກັນເພິ່ນ. ຕ້ອງເປັນໝໍຜູ້ນີ້ອີກ. ລາວຊ່ຽວຊານດ້ານນີ້. ເປັນໝໍຊ່ຽວຊານດ້ານຫູເນາະ. ແລ້ວກໍລາວກໍບໍ່ສິດເວນລາວ ເພາະວ່າເປັນເສົາອາທິດເນາະ ບໍ່ໄດ້ໂມງລາຊະການ ເຂົາມາເຂົາເຈົ້າກໍປ່ຽນເວນເຂົາ. ແຕ່ວ່າອັນ ເຂົາມາໄກ ແລ້ວລາວກໍເລີຍວ່າສະຫຼະເວລາມາໃຫ້. ເອີ ໄກເນາະ. ແຊັດຫາລາວກ່ອນແມ່ນບໍ່? ດີແລ້ວມີເບີລະໝໍໄວ້ນະ. ມີແຕ່ເອົາ ບໍ່ໄດ້ຄະລຳຫຍັງຫວາ? ຄະລຳໄປເນາະ ຕອນນີ້ມັນເຈັບເລີຍ ມັນຄືມາເລີຍ ແດງເລີຍ. ແຮ່ງຖາມແຮ່ງ ເຮົາບໍ່ຖາມລະ ໄປເມືອບັດນີ້. ກິນພິດນີ້ ກໍ ແຕ່ວ່າຍັງຢາກເວົ້າຢູ່ແມ່ນບໍ່? ຍັງມີຊີນເນາະ. ຍ້ຳບໍ່ໄດ້ເດ້ບັດນີ້. ຊິອອກກໍບໍ່ອອກ. ຍັງບໍ່ຈົບ. ອົດເອົາໝໍ ອົດເອົາ. ເອົ້າ ມັນເປັນກ້ອນສ່ຳໃດເກາະ? ກ້ອນຊິເວົ້າຫຍັງວະ? ໂອ້ຍ ວ່າຊິສ່ອງກ້ອນຫີນຢູ່ເດ້. ໂອ້ຍ ອີ່ຫຼີ. ນີ້ແຫຼະ. ຮະ? ໂອ້ ຫັກມາອີກ. ເອົ້າ ມັນເປັນກ້ອນຍາວ ເປັນກ້ອນຂີ້ຫູ ຫຼືວ່າເປັນກ້ອນເນື້ອ ກ້ອນຈັ່ງໃດ? ເຫັນຢູ່ຫວາ? ເຫັນລາວເອົາອອກຢູ່ຫວາ? ລາວອອກມາແຕ່ບໍ່ຮູ້ເປັນກ້ອນຫູ ຊິເບິ່ງຫູເປັນແນວນັ້ນຕິ. ເອົ້າ ລະເປັນກ້ອນອີ່ຫຍັງຊັ້ນ ເປັນອັນ ຫຼາຍອັນນັ້ນ ຈັກນ້ຳຈັກອີ່ຫຍັງຫັ້ນນະ. ເອີ ບໍ່ແມ່ນເປັນໜອງຫວາ? ບໍ່ ບໍ່ມີໜອງ. ຖ້າໝໍວ່າຖ້າປະໄວ້ດົນມັນເປັນໜອງ ປະໄວ້ດົນຍັງວ່າ ອັນນີ້ມັນແຂງນະ ອັນນີ້ມັນແຂງ ມັນໄປເກາະໜັງຫູເຮົານະ ເຮັດໃຫ້ບາດ ບາດ ແລ້ວກໍນ້ຳເຮົາອາບ ແລ້ວກໍຫູເຮົາມີຄວາມຊຸ່ມ ກໍຄືເຖິງເຮົາບໍ່ອາບນ້ຳ ເຖິງເຮົາບໍ່ດູດນ້ຳ ເຮົານອນກາງຄືນມັນກໍມີຄວາມຊຸ່ມໃນຫູ. ເອີ້ນເຮົານັ່ງລົມກັນກ່ອນບໍ? ຄືວ່າອັນ ເອີ ບໍ່ນັ່ງແລ້ວ ຫິວເຂົ້າແລ້ວ. ສຳພາດ ສຳພາດອາກາດອັນນີ້ ເອີ ເປັນຕາຢູ່ເນາະ. ເອົາ ເປັນຫຍັງ? ຫາຍໃຈແຮງເຂົ້າເຈັບ ຫາຍໃຈເຂົ້າເຈັບ. ເອົາ ຫາຍໃຈເຂົ້າກໍເຈັບ. ຫາຍໃຈອອກເດ? ໂອ້ຍ ເຈັບຮອດພີ້ນະ. ອ້າວ ບໍ່ມີຢາກິນນະ. ກິນເຂົ້າໄດ້ຢູ່ບໍ່ລະ? ກິນກໍຕາຍ ກິນໄດ້ເນາະ ກິນບໍ່ໄດ້ຕາຍເນາະ. ເອົາ ຖາມດີໆເນາະ. ກິນໄດ້. ເອົາໄວ້ມັນຊິຍ່ຳໄດ້ບໍ່ນະ? ກິນເຂົ້າແລ້ວຫວາ? ຍັງ ຍັງ. ທຳມະດາແມ່ນອັນ ລາວໄດ້ເນາະ ຕ້ອງຖາມເນາະ ເພາະວ່າເຮົາພາມາເດ້. ເຂົ້າແລ້ວຫວາ? ໃກ້ຍາມລະ. ກິນຢູ່ໃສຫວາ? ໄປເອົາລົດກ່ອນທຸກຄົນ ເພາະວ່າລົດຝາກໄວ້ເຈ້ພຸ້ນ ເຮົາຝາກລົດ. ຈະຂັບໄປມາລົດນະ. ນີ້ໄປເອົາລົດ. ຕອນນີ້ເຮົາກໍມາແວ່ກິນເຂົ້າ ຫຼັງຈາກອອກຈາກໂຮງໝໍແລ້ວ. ເພິ່ນວ່າລ້ຽງເຂົ້າປຽກ. ລ້ຽງຫຼືໃຫ້ຈ່າຍເອງຫວາ? ລ້ຽງຫຼືໃຫ້ຈ່າຍເອງ? ລ້ຽງ ລ້ຽງ. ເປັນເຂົ້າປຽກຫວຽດເນາະ ເປັນເຈົ້າຂອງຮ້ານເປັນຄົນຫວຽດນາມ. ເຫັນຣີວິວຫຼາຍຢູ່ ກໍເລີຍວ່າ ພໍດີເຮົາໄດ້ຜ່ານທາງນີ້ລະ ລອງມາຊີມເບິ່ງ. ກໍບໍ່ເຄີຍ ຍັງບໍ່ທັນເຄີຍກິນຄືກັນ. ເຫັນຣີວິວຫຼາຍໆ ແຊບໃດ໋. ເຄີຍມາກິນລະ? ຍັງ. ຮະ? ຍັງ. ໂອ້ຍ ອັນ ເຈັບຫູ ເຈັບຫູ ລະບໍ່ຢາກປາກຢາກເວົ້າ. ລູກຄ້າເຂົາເຈົ້າກະເປັນນຳວັນທິດແດ່ບໍ່ເນາະ ກະຄ່ອນຂ້າງທຳມະດາ. ເດີ ຕິກຕັອກ ຂອງຕິກຕັອກເດີ. ສັ່ງເຂົ້າປຽກຫຍັງ? ອັນ ເຂົ້າປຽກທະເລ. ໂອ້ ເພິ່ນໄດ້ໂທລະສັບໃໝ່ ເພິ່ນກໍເບິ່ງແຕ່ໂທລະສັບໃໝ່ແຫຼະ. ປົກກະຕິເດ້ເນາະ. ແຈ້ງແລ້ວ ບໍ່ໄດ້ກ້ອງໜ້າ ແຈ້ງແລ້ວ. ຖ່າຍກໍບໍ່ໄດ້ເປັນເອຟເຟັກໝອກອະ ເຕີມໝອກ. ອັນນີ້ສັ່ງອັນ ເປັນເຂົ້າປຽກທະເລເນາະ ເພາະວ່າມັນອາຫານ ອັນ ຮ້ານນີ້ນະ ແບບມັນຂຶ້ນຊື່ທະເລ. ມາແລ້ວ ດູ ນີ້ຫອມເວີຍ. ໂອ້ ສົງໄສມາກິນຄົນດຽວແລ້ວເນາະ. ໂອ້ ເວົ້ານຳ. ຫອມທຸກຄົນ. ດູຊິ ດູຊິ. ໂອ້ຍ ດຽວ ມີກ້ອງຫຼັງເພິ່ນ. ວ້າວ ທຸກຄົນເບິ່ງແມ ເປັນຕາແຊບບໍ່? ມີທັງອັນ ກຸ້ງ ໝຶກ ແລ້ວກໍອີ່ຫຍັງອີກວະ ຍັງບໍ່ໄດ້ຄົ້ນ. ເຫັນອັນຣີວິວ ມີກັ້ງ ມີຫຍັງຫຼາຍໆ ແລ້ວກໍມີເປັນອັນ ເຂົ້າປຽກກຸ້ງລັອບສເຕີນຳ ແຕ່ວ່າແພງໂພດ. ຢ້ານທ່ານວ່າຈ່າຍບໍ່ໄຫວ ຄັນຊິກິນ. ອັນນີ້ກໍເປັນເມນູ ດຽວພາໄປເບິ່ງເມນູກ່ອນເນາະ. ເມນູຂອງທາງຮ້ານເພິ່ນ ແລ້ວກະເປັນບຸບເຟຜັກ ແມ່ນໄດ້ໄປເອົາເອງນີ້ເນາະ ເປັນປະເພດຜັກຫອມຫັ້ນນະ ຫອມລາບ ຫອມ ອັນ ອີ່ຫຍັງເກາະ ຜັກສະຫຼັດ ກະປິ ອີ່ຫຍັງ ແມ່ນໄດ້ໄປເອົາເອງ ຄັນວ່າມັກ. ເອົາຜັກກັບບໍ່? ຜັກກັບເປັນບຸບເຟເດ້. ນີ້ກໍຈະສັ່ງເປັນຄືກັນເລີຍ ເຂົ້າປຽກທະເລສອງຖ້ວຍ. ໂອ້ ຫອມຂະໜາດທຸກຄົນ ເປັນຕາແຊບຂະໜາດເລີຍ. ກຳລັງກຸມໃຈ ອ່ານບັນຊີເຂົ້າບໍ່ໄດ້. ໃສ່ເອົາກັບຜັກບໍ່? ເອົາ ເອົາເນາະ. ດຽວມາຕັກເອົາຜັກ. ອັນນີ້ເປັນຜັກສະຫຼັດ. ໂອ້ ເຂົາເຈົ້າຕັດເອົາ ສະຫຼັດກອບ. ຄືວ່າມີແຕ່ຫົວ. ເຈົ້າຈະຊອຍພໍດີຄຳ ພໍດີຄຳ. ອັນນີ້ເປັນຫອມລາບ. ຫຼາຍໂພດບໍ່? ເພິ່ນວ່າມັກກິນຫອມຢູ່ເນາະ. ມັນເປັນອີ່ຫຍັງວະ? ອີ່ຫຍັງວະ? ບົວລະພາ. ໂອ້ ເອົາ ຄືຕິດກັນ. ເອົາໄປແນວລະໜ້ອຍ. ອັນນີ້ຈະເປັນອັນຖົ່ວງອກເນາະ ລວກ. ດຽວເຮົາຈະລວກໄປໜ້ອຍໜຶ່ງກ່ອນ. ຜູ້ໃດບໍ່ມັກລວກກະໃສ່ເລີຍກໍໄດ້ ແຕ່ວ່າເຮົາມັກລວກ ຈະລວກໜ້ອຍໜຶ່ງ. ເພິ່ນຈະມີຈານໃຫ້ໃສ່ຢູ່ເທິງ. ຄັນບໍ່ລວກລະຄືວ່າຂິວຫັ້ນນະ ຕິກບໍ່ມັກ ຈະມັກອັນເຮັດລວກຫຼາຍກວ່າ. ໂອເຄ. ຜັກກັບ ກະປິໜ້າຈະຢູ່ຫັ້ນບໍ ຊອກເບິ່ງ. ອັນນີ້ກໍຊິໃສ່ ກໍຊິປຸງ ມາປຸງ ຢ່າກິນເຜັດຫຼາຍ ຫາກໍເຈັບຫູ. ເປັນໝາກ ໂອ້ ບໍ່ປານບອກວ່າເຮັດເຜັດໆໂລດແລ້ວເນາະ. ໜ້ອຍດຽວ ນັ້ນແຫຼະ ໝາກເຜັດ. ອັນນີ້ນ້ຳປາບໍ ອັນນີ້ນະ ນ້ຳປາ ແມ່ນຫຍັງວະນີ້ ຊອດໝາກເຜັດ ຊອດພຣິກ. ນ້ຳຕານ ມັກກິນຫວານສຸດ. ເຈົ້າກະປິ ບໍ່ກັບບໍ? ມັນບໍ່ມີ ມັນຢູ່ນີ້ຕິບໍ? ຢູ່ຫັ້ນບໍ່ມີກໍຂໍນຳເຂົາເຈົ້າແມ່ນ. ເອົານ້ຳດອງໄປເລີຍ. ດູເດ້ ອັນນີ້ແມ່ນອັນໝາກເຜັດກັບກະທຽມດອງ. ບໍ່ຄືກັນເບິດ ກໍມີແຕ່ຊອດໝາກເຜັດ ກໍຄືນ້ຳປູນ້ຳປາຫຍັງ. ຊິມເບິ່ງດູ. ຫອມເລີຍ ຫິວເຂົ້າລະ. ເປັນຈັ່ງໃດ? ແຊບບໍ່? ນ້ຳຊຸບນີ້ແຊບເລີຍ. ນ້ຳຊຸບແຊບເລີຍແມ່ນບໍ່? ບໍ່ແມ່ນຫຍັງ ໄຂ່ນົກກະທາຫວາ? ໄຂ່ນົກກະທາ ປາດ ໜ່ວຍໃຫຍ່ເນາະ. ແຊບເລີຍແມ່ນບໍ່? ແຊບ. ອັນນີ້ແມ່ນຫຍັງ? ປາໝຶກ. ປາໝຶກ. ເຝີຫວຽດບໍ່? ເຂົ້າປຽກ. ເຂົ້າປຽກ. ແຊບແມ່ນບໍ່? ຊີມເສັ້ນນັ້ນນະ ໜຽວນຸ້ມຫວາ? ໜຽວນຸ້ມຫວາ? ໜຽວກະຕີ. ຄັນບໍ່ຂາດ ໜຽວນຸ້ມເດ້ ບໍ່ແມ່ນໜຽວລ້າໆເດ້. ໜຽວຕ້ອງນຸ້ມນຳ. ບໍ່ໃສ່ຖົ່ວງອກຫວາ? ໜຽວນຸ້ມ. ໜຽວນຸ້ມ. ກັບຜັກ. ແມ່ນກົດຢຸດ. ອັນນີ້ເຮົາຊິມາປຸງ ຊິມຫັ້ນ ມີຊິມນ້ຳຊຸບແມ່ນບໍ່? ຫອມໝົດນະ ຫອມ ຫອມອີ່ຫຼີເດ້. ແຊບເລີຍເນາະ ກໍປຸງກໍແຊບເນາະ. ແຕ່ວ່າເຮົາຕ້ອງປຸງແບບເພີ່ມເຜັດ. ມັນບໍ່ເຜັດ. ບໍ່ເຜັດ. ມັນໜ້າຈະນ້ຳປາ. ຫຼາຍຕົວມັນແຊບ. ມາກິນເຫັນໄງ. ໂອ້ຍ ມືມັນສອດອອກໄປຫັ້ນ ບັງກ້ອງເລີຍ. ຮະ? ມືມັກສອດໄປຫັ້ນ ຈັບມິ່ນໆ ຈັບມື ຈັບມັນ ມືໄປບັງກ້ອງ. ນີ້ ຖົ່ວງອກລວກ. ບໍ່ ແຕ່ວ່າກິນ ຊິມລົງ ເບິ່ງ ປຸງເບິ່ງວ່າມັນ ແຕ່ວ່າໃສ່ໝາກເຜັດແລ້ວມັນກໍຊັດເຈນນະ. ເອົາເບິ່ງ. ອັນນີ້ແມ່ນຫຍັງວະ? ໜ້າຈະເປັນ ຊິມເບິ່ງກ່ອນ ໃຍອັນກາກໝູອະ ແຊບເລີຍນະ. ເຕົ້າຫູ້. ເຕົ້າຫູ້. ປາ ເປັນຄືປາທອດແບບຜັກໆ ແລ້ວຈືດ ເຄີຍກິນບໍ່? ກິນປາຕອງ ໃສ່ອັນໝາກເຜັດແລ້ວມັນຈະອອກເປັນ ປາຫວຽດຫັ້ນເຄັມເນາະ ອອກຫວານໆ ປາຫວຽດ. ເອົ້າ ບໍ່ໃສ່ຜັກຫຼາຍ ເປັນຜັກບົວແດງເນາະ. ແມ່ນ ເຂົ້າກັນຄືກັນ ເຈົ້າແດງກວ່າ. ພໍດີເລີຍຕົວນີ້ ເປະ ເສັ້ນໜຽວນຸ້ມ. ໂອ້ ແຊບບໍ່? ນີ້ຜັກກະຈານໜຶ່ງ. ຜັກກະຜັກ. ມັນຕ້ອງມີກະປິ ແຕ່ວ່າ ປາໝຶກ ນວດ. ລາວມັກກິນແນວຈຸ້ມຕິ. ໂອ້ໂຫ. ເຂົາກະຫິວເດ້. ເຂົາກະຫິວຄືກັນເດ້. ເຫັນ ເພາະວ່າມາສົມ ອ່ະ ຫິວແລ້ວກະອີກຕອນໜຶ່ງເນາະ. ຕອນໜຶ່ງ. ຕອນໃຫຍ່ໆ ຕອນປາໝຶກ ໝາກກະດອງເນາະ. ໝາກກະດອງ. ຕຸກຕິກບໍ່ເຄີຍກິນປາໝຶກເນາະ ອາຫານທະເລ ນ້ອງຊາບໍ່ມີ. ນ້ອງຊາມີແຕ່ປານິນ. ມີແຕ່ປານິນ. ແຊບເນາະ ແຊບເນາະ. ແຊບນະ. ຄົນປ່ວຍກິນມື້ນີ້. ອັນນີ້ໃຫ້ທາງຮ້ານກິນນະຈ້ະ ເພາະວ່າເພິ່ນຈັບຕົວລົງໂດດລະ ນ້ຳລາຍຫືນ. ໝົດແລ້ວທຸກຄົນ ກ້ຽງຕາບ. ເບິດລະ ເຫຼືອແຕ່ກຸ້ງຕົວດຽວ. ຕຸກຕິກກິນຫຼາຍເນາະ. ຫຼາຍບໍ່ຫຼາຍກໍເບິດຖ້ວຍ. ກິນສອງຖ້ວຍເລີຍ. ມາແກະກຸ້ງ ມັນຕ້ອງເອົາມານຳເຂົ້າມາແຕ່ຫວຽດ. ຈັກເດ້ ເຫັນຕະຫຼາດຢູ່ລາວກໍມີເບິດລະ. ເມື່ອບາງທີເຂົາເຈົ້ານຳເຂົ້າມາແຕ່ມັນຖືກກວ່ານີ້. ເຂົາຊື້ຫຼາຍ ຖືກກວ່າໃດ ບາງທີມັນຊື້ຢູ່ລາວກໍຊິແພງອີກ. ແມ່ນຂະໜາດນັ້ນ ດຽວນີ້ກໍມາອອກ. ແມ່ນບໍ່? ເນື້ອແໜ້ນມາກ ເປືອກມັນໜຽວແລ້ວ ພາແກະ ເນື້ອແໜ້ນ ມັນສົດເນາະ. ອະລ່ອຍຈັງເລີຍ. ເນື້ອຈະສົດ. ປາກໂຈລະ. ໃສ່ປຸງບໍ່? ບໍ່ ປຸງ. ນ້ຳໄປ ຊຸບນ້ຳເລີຍ. ກິນໝົດເລີຍ ຮ້ານອາຫານ. ເຂົ້າຄົນອອກ. ຈະໄປສ້າງແປັກໃຫ້ມັນເຕັມນະ. ອີ່ມແລ້ວບາດນີ້ ກັບເລີຍຫວາ? ໄປ ບາດນີ້ອີ່ມແລ້ວກໍຊິໄດ້ມາສົ່ງທາງຮ້ານ. ພັກຜ່ອນເຈັບຫູ. ນອນພັກກິນ ບໍ່ໄດ້ກິນຢາເນາະ ມີແຕ່ໄປນອນພັກ ພະຍາຍາມບໍ່ຕ້ອງຕິງເລື່ອງເຈັບ. ອີ່ມລະ ບາດນີ້ຊິອອກໄປສົ່ງທາງຮ້ານກ່ອນ. ເອົ້າ ຄືວ່າຄືຊິຕ່ຳນີ້ແຫຼະ ກ້ອງນີ້. ບໍ່ຕ່ຳ. ມືໃໝ່ຫັດຈັບ. ເອົາ ຊິໄດ້ລາທຸກຄົນກ່ອນເດີ ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຄລິບສາວລາວອີສານເດີທຸກຄົນ. ລິບນີ້ກໍບໍ່ມີຫຍັງຫຼາຍດອກ ພາເພິ່ນວ່າໄປໂຮງໝໍ ໄປຟອກຫູ ດຽວຫູຊິໜວກ ຍັງບໍ່ທັນເທົ່າ ຫູຊິໜວກ. ບາຍບາຍ ໄປກ່ອນທຸກຄົນ ບາຍບາຍ. ເຖິງຂັ້ນຕອນເຊັກບິນ 150,000. ໄດ້ແລ້ວຫວາ? ເອີ ໄດ້ແລ້ວເນາະ ບັດນີ້ເນາະ ຈ່າຍແລ້ວ. ຂອບໃຈເດີທີ່ລ້ຽງເດີ. ຂອບໃຈຄືນໄດ້ໄໝ? ພາມາ.